ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ສະບາຍດີຍາມແລງໆ ພີ່ນ້ອງເນາະ. ມື້ນີ້ກະມີເລື່ອງທີ່ຢາກຈະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງອີກຄືເກົ່າຄືເດີມເນາະ. ກະພໍດີກ່ອນໜ້ານີ້ບ່າວດຳກະໄດ້ເຮັດຄລິບເນາະ ແຈ້ງລົງໃນຊ່ອງໄປວ່າ ບ່າວດຳເຫຼືອເວລາເນາະ ທີ່ຈະຢູ່ທາງຝັ່ງໄທໄດ້ອີກແຄ່ປະມານ 9 ເດືອນເນາະ. ແລ້ວບັດນີ້ກະຫຼາຍໆຄົນກະອາດຊິສົງໄສເນາະວ່າ ຖ້າຫາກວ່າບ່າວດຳໝົດສັນຍາແລ້ວກັບໄປບ້ານ ຫຼັງຈາກ 9 ເດືອນນີ້ນະ ແລ້ວຊິໄປເຮັດຫຍັງເນາະ. ມື້ນີ້ກະເລີຍຊິເອົາໂຕນີ້ລະມາເປັນຫົວຂໍ້ ແລ້ວກະເລົ່າສູ່ບັນດາໃຫ້ພີ່ນ້ອງໃຫ້ໄດ້ຟັງໄປພ້ອມໆກັນເນາະ ເຖິງຄວາມຝັນ ເຖິງສິ່ງທີ່ເຮົາຄິດ ແລ້ວກະສິ່ງທີ່ເຮົາຢາກຈະເຮັດເນາະ ຢູ່ບ້ານຂອງບ່າວດຳ ວ່າຊິໄປເຮັດແມ່ນຫຍັງຕໍ່ ຊິໄປສານຕໍ່ແມ່ນຫຍັງເນາະ. ກະຊ່ວງເວລາທີ່ເຮົານັ່ງອັດຄລິບນີ້ເນາະພີ່ນ້ອງ ເປັນຊ່ວງເວລາຍາມແລງໆນີ້ ຟ້ານີ້ອຶມຄຶມເລີຍພີ່ນ້ອງເນາະ ຄືຈັ່ງຝົນຊິຕົກນີ້ລະ ມືດໄປເບິດເລີຍ ແລ້ວກະມີລົມມາວີໆໆໆ ຢູ່ແຖວນີ້ເນາະ. ນີ້ ຟ້າລົມອ່ອນໆມາ ກະພໍດີເຢັນສະບາຍເນາະພີ່ນ້ອງເນາະ ອາກາດຈັ່ງຊີ້ນະ. ຖ້າຫາກວ່າປົກກະຕິຟ້າບໍ່ເປັນຈັ່ງຊີ້ກະຄ່ອນຂ້າງຊິຮ້ອນເອົາເລື່ອງຢູ່ເນາະ ແຕ່ວ່າຊ່ວງນີ້ກະມີຟ້າບົດຟ້າລົມຈັ່ງຊີ້ມາກະພໍເຮັດໃຫ້ບັນເທົາຄວາມຮ້ອນໄປໄດ້ໃນລະດັບໜຶ່ງເນາະ. ກະມາຕໍ່ກັນທີ່ເລື່ອງຂອງເຮົາເນາະພີ່ນ້ອງເນາະ. ກະຕ້ອງກາບຂໍໂທດຂໍອະໄພນຳຫຼາຍໆເນາະ ພໍດີຫ້ອງຂອງພວກເຮົາມັນຢູ່ຕິດກັບຫົນທາງເນາະ ແລ້ວກະເວລາທີ່ວ່າມີລົດມີຜູ້ຄົນເນາະ ຜ່ານໄປມາຕາມທາງໂຕນີ້ກະ ມັນກະຊິມີສຽງດັງໜ້ອຍໜຶ່ງເນາະ ກະຕ້ອງຂໍໂທດຂໍອະໄພນຳຫຼາຍໆເນາະ. ກັບມາເລື່ອງຂອງເຮົາພີ່ນ້ອງເນາະ ຫຼັງຈາກກັບໄປລາວແລ້ວ ແລ້ວຕໍ່ຈາກນັ້ນເດ ຊິໄປເຮັດແມ່ນຫຍັງເນາະ. ກະຄືຕັ້ງແຕ່ມື້ແລກເນາະ ທີ່ບ່າວດຳເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ກະມີຄວາມຝັນເນາະ ເລັກໆນ້ອຍໆເນາະ ກະຄືກັບໄປບ້ານຂອງພວກເຮົາເນາະ. ກະຄືຢາກມີບ້ານ ມີເຮືອນ ມີລົດ ຄືຈັ່ງຄົນທົ່ວໆໄປຫັ້ນແຫຼະເນາະ ແຕ່ວ່າຫຼາຍໆຢ່າງກະຍັງບໍ່ເປັນຈັ່ງທີ່ເຮົາຄິດໄວ້ຫັ້ນນະ ບໍ່ເປັນຄືຈັ່ງທີ່ເຮົາຢາກໄດ້ ເຮົາຢາກເປັນເນາະ. ຄືເຮືອນຂອງບ່າວດຳກະເລີ່ມສ້າງຕັ້ງແຕ່ເມື່ອປະມານ 2 ປີທີ່ແລ້ວເນາະ ກະຈົນມາຮອດຕອນນີ້ກະຍັງບໍ່ທັນໄດ້ສຳເລັດເນາະ. ກະຫຼາຍໆສ່ວນກະຄືສຳເລັດແລ້ວເນາະ ໂຄງສ້າງ ຫຼັງຄາ ປະຕູ ໜ້າຕ່າງເນາະ ກໍ່ ໂບກເນາະ ຫຼາຍໆສ່ວນຫຼັກໆສຳຄັນກະຄືສຳເລັດໄປເປັນທີ່ຮຽບຮ້ອຍແລ້ວເນາະ. ທີ່ຍັງເຫຼືອຕອນນີ້ເນາະ ໜ້າວຽກຫຼັກໆສຳລັບເຮືອນຂອງບ່າວດຳກະຄືຍັງເຫຼືອກະເບື້ອງພື້ນ ເພດານ ແລ້ວກະສີເນາະ ທີ່ຍັງເຫຼືອຫຼັກໆຕອນນີ້ເນາະ. ເຮືອນກະຄືຍັງບໍ່ທັນໄດ້ແລ້ວ ເຊິ່ງພວກເຮົາມາເຮັດວຽກຢູ່ທາງຝັ່ງນີ້ ມາຫາເງິນ ກະຄືກັບໄປລອບນີ້ກະຄືເຮືອນກະຄືຊິຍັງບໍ່ທັນສານຕໍ່ເນາະ ຊິປະໄວ້ຫັ້ນກ່ອນ. ຢາກເອົາເງິນຫັ້ນໄປຫາເຮັດແນວອື່ນກ່ອນເນາະ ທີ່ພວກເຮົາຄິດ ພວກເຮົາຝັນໄວ້ກະຄືຢາກກັບໄປບ້ານ ອາດຊິໄປເປີດເປັນຮ້ານຂາຍຂອງນ້ອຍໆເນາະ ຢູ່ບ້ານ ຫາເຄື່ອງຫາຂອງ ຫານັ້ນຫານີ້ມາຂາຍເນາະ ຫາໝີ ຫາໄຂ່ ຫານັ້ນຫານີ້ມາຂາຍນະ ເປີດຮ້ານນ້ອຍໆຂາຍເຄື່ອງ ແລ້ວກະຊິເຮັດທຸກຢ່າງທີ່ວ່າພວກເຮົາກິນໄດ້ຫັ້ນແຫຼະ ອາດຊິປູກຜັກ ປູກໝີ ປູກຫັ້ນປູກນີ້ນະ ພໍໄດ້ເກັບເຊົ້າເກັບແລງກິນ ເພື່ອທີ່ວ່າຊິຫຼຸດຜ່ອນລາຍຈ່າຍຂອງເຮົາໃຫ້ມັນໄດ້ຫຼາຍທີ່ສຸດເນາະ. ກະຄືຈັ່ງທີ່ຮູ້ໆນຳກັນເນາະວ່າ ການທີ່ວ່າຊິຫາລາຍໄດ້ຢູ່ທາງຝັ່ງບ້ານເຮົາເນາະ ໂດຍສະເພາະກໍຄືໃນຂອບເຂດຂອງບ້ານບ່າວດຳເນາະ ກະເປັນເລື່ອງທີ່ຂ້ອນຂ້າງຍາກຫຼາຍສຳລັບຄົນທົ່ວໆໄປ ຄືຈັ່ງພວກເຮົາ ຄືຈັ່ງບ່າວດຳ ຄືຈັ່ງສາວນີເນາະ ການທີ່ວ່າຊິຫາເງິນຫາຄຳຫາລາຍໄດ້ນີ້ ຂ້ອນຂ້າງຈະເປັນເລື່ອງທີ່ຍາກ ກໍເລີຍຄິດວ່າຊິຫາວິທີອື່ນມາທົດແທນເນາະ ໂດຍການຫຼຸດຜ່ອນລາຍຈ່າຍແທນ ແລ້ວກະການທີ່ວ່າພວກເຮົາມີຜັກ ມີໝີ ມີຫັ້ນມີນີ້ ຢູ່ໃນດິນຂອງເຮົາ ໃນຮົ້ວໃນສວນຂອງເຮົານະ ມັນກະຊິຊ່ອຍແກ້ໄຂບັນຫາເລື່ອງລາຍຈ່າຍຂອງພວກເຮົາຫັ້ນໄປໄດ້ໃນລະດັບໜຶ່ງນະ ອາດຊິບໍ່ທັງໝົດເນາະ ແຕ່ມັນກະຊ່ອຍຫຼຸດຜ່ອນຄ່າໃຊ້ຈ່າຍຫຼັກໆເນາະ ໃນເລື່ອງຂອງອາຫານການກິນ ໃນເລື່ອງຂອງແມ່ນຫຍັງຕ່າງໆເນາະ ໃນຊີວິດປະຈຳວັນ ເປັນເລື່ອງປາກເລື່ອງທ້ອງ ເລື່ອງແນວຢູ່ແນວກິນນີ້ລະເນາະ ກະຄົງຊິພໍຊ່ອຍແກ້ໄຂໃນສ່ວນນັ້ນໄດ້ໃນລະດັບໜຶ່ງເນາະ ກໍຄືເວົ້າລວມໆ ກໍຄືຊິເຮັດທຸກຢ່າງຫັ້ນລະ ເພື່ອທີ່ວ່າຊິໃຫ້ພວກເຮົານີ້ສາມາດອາໄສຢູ່ບ້ານຂອງພວກເຮົາໄດ້ ເຖິງແມ່ນວ່າພວກເຮົາຊິບໍ່ມີລາຍໄດ້ຫຼັກກໍຕາມເນາະ ແລ້ວກະຊິອາໄສເຮັດຄລິບຈັ່ງຊີ້ເນາະ ມີຫຍັງກະມານັ່ງໂອ້ນັ່ງລົມສູ່ບັນດາພໍ່ແມ່ພີ່ນ້ອງຟັງໄປ ເພື່ອທີ່ວ່າເປັນການບອກເລົ່າເລື່ອງລາວໃນຊີວິດເນາະ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຊົມໄດ້ຟັງໄປໃນຕົວ ວ່າຫຼັງຈາກທີ່ເຮົາກັບໄປບ້ານແລ້ວ ການທີ່ວ່າເຮົາບໍ່ໄດ້ເຮັດວຽກເຮັດງານຢູ່ທາງຝັ່ງໄທນີ້ ມັນເປັນແນວໃດ ພໍຊິສາມາດເອົາຕົວລອດໄປໄດ້ບໍ່ ຫຼືວ່າຊິເປັນຈັ່ງໃດຫັ້ນນະ ຫຼືບໍ່ເນາະ ພວກເຮົາກະອາດຊິໄດ້ກັບມາເຮັດວຽກເຮັດງານຢູ່ທາງຝັ່ງໄທພີ້ອີກ ຄືຈັ່ງທີ່ບັນດາພໍ່ແມ່ພີ່ນ້ອງຫຼາຍໆຄົນເນາະ ແນະນຳໃຫ້ບ່າວດຳຢູ່ທາງຝັ່ງໄທພີ້ຕໍ່ນະເນາະ ກະອັນນີ້ກະພວກເຮົາກະບໍ່ຮູ້ຄືກັນເນາະ ກະລອງເບິ່ງກ່ອນ ຖ້າຫາກວ່າການທີ່ພວກເຮົາໝົດສັນຍາໃນຮອບນີ້ແລ້ວກັບໄປຢູ່ບ້ານ ແລ້ວມັນໄປຕໍ່ບໍ່ໄດ້ແທ້ໆເນາະ ຢູ່ບໍ່ໄດ້ ມັນແບບຈັບຕົ້ນຊົນປາຍບໍ່ໄດ້ຫັ້ນນະ ພວກເຮົາກໍອາດຊິໄດ້ກັບມາເຮັດວຽກເຮັດງານຢູ່ທາງຝັ່ງໄທພີ້ອີກ ແຕ່ໃຈຈິງຂອງບ່າວດຳເນາະ ກະເລື່ອງວ່າຢາກເຮັດວຽກຢູ່ທາງຝັ່ງໄທພີ້ຕໍ່ ຢາກເຮັດບໍ່ ຢາກເຮັດ ແຕ່ມີອີກຫຼາຍໆສິ່ງຫຼາຍໆຢ່າງເນາະ ທີ່ມັນເລິກລົງໄປກວ່ານັ້ນເນາະ ອາດຊິເປັນເລື່ອງຂອງຄອບຄົວ ເລື່ອງຂອງຄົນທີ່ວ່າຢູ່ທາງຫຼັງຫັ້ນນະ ຫຼາຍໆສິ່ງຫຼາຍໆຢ່າງນະ ເຊິ່ງມັນເລິກ ບາງຄັ້ງກະເນາະ ເລົ່າໄປ ຫຼາຍໆຄົນກະອາດຊິເຂົ້າໃຈ ແຕ່ວ່າຫຼາຍໆຄົນກະອາດຊິບໍ່ເຂົ້າໃຈ ເພາະວ່າເຮົາຢູ່ໃນຈຸດໃນບ່ອນທີ່ວ່າມັນຕ່າງກັນເນາະ. ເອົາເປັນວ່າບ່າວດຳກະມີເຫດຜົນຂອງບ່າວດຳຄືກັນເນາະ ທີ່ວ່າຕັດສິນໃຈວ່າຫຼັງຈາກໝົດສັນຍາຮອບນີ້ ກໍຄືຊິກັບໄປສູ້ຢູ່ບ້ານກ່ອນເນາະ. ແລ້ວກະອີກຢ່າງໜຶ່ງກໍຄືຕອນນີ້ເນາະ ລູກສາວຂອງເຮົາກະເລີ່ມຊິເຂົ້າໂຮງຮຽນແລ້ວເນາະ ຄືນັບຕັ້ງແຕ່ຕອນຍັງນ້ອຍຈົນມາຕອນນີ້ເນາະ ລູກສາວກະຮູ້ປາກຮູ້ເວົ້າ ຮູ້ຫັ້ນຮູ້ນີ້ແລ້ວ ພວກເຮົາກະຍັງແບບບໍ່ມີໂອກາດໄດ້ຢູ່ໃກ້ຊິດ ໄດ້ສອນລູກ ໄດ້ເຫັນລູກເຕີບໂຕ ຄືຈັ່ງພໍ່ແມ່ຜູ້ອື່ນໆນະ ປີກວ່າໆແລ້ວເນາະ ກະພວກເຮົາກະຢາກກັບໄປຢູ່ກັບລູກເນາະ ຢູ່ໃກ້ໆລູກ ເຫັນລູກເຕີບໂຕເນາະ ຄືຈັ່ງຄອບຄົວທີ່ເພິ່ນມີທັງພໍ່ທັງແມ່ທັງລູກ ຄົບໜ້າພ້ອມຕານະ ພວກເຮົາກະຢາກມີໂມເມັນຈັ່ງຊັ້ນເນາະ. ອີກສ່ວນໜຶ່ງກໍຄືຢາກເຫັນລູກເຂົ້າໂຮງຮຽນ ຢາກເຫັນລູກເຕີບໂຕໄປເທື່ອລະເລັກເທື່ອລະໜ້ອຍນະເນາະ. ກະປະມານນັ້ນເນາະ ສຳລັບສິ່ງທີ່ຢາກກັບໄປເຮັດໄປສານຕໍ່ຢູ່ບ້ານເນາະ ຂອງພວກເຮົາ ຄືສຳລັບມຸມມອງຂອງບ່າວດຳເນາະ ຊີວິດຂອງພວກເຮົາ ຊີວິດຂອງແຮງງານເນາະ ຄືຈັ່ງພວກເຮົານະ ມັນຫາຄວາມແນ່ນອນບໍ່ໄດ້ ຫາຄວາມໝັ້ນຄົງບໍ່ໄດ້ເນາະ ຄືທຸກໆມື້ຄືຕ້ອງໄດ້ຫາທາງສູ້ຢູ່ຕະຫຼອດນະ ດ້ວຍຄວາມທີ່ວ່າເຮົາກະຜູ້ທີ່ວ່າບໍ່ແມ່ນຄົນເກັ່ງເນາະ ແລ້ວກະພໍ່ແມ່ກະບໍ່ໄດ້ສ້າງຫຍັງໄວ້ໃຫ້ ທີ່ມັນເປັນຮູບເປັນຮ່າງທີ່ເຮົາສາມາດສານຕໍ່ກິດຈະການຂອງພໍ່ຂອງແມ່ໄດ້ນະ ຄືທຸກສິ່ງທຸກຢ່າງພວກເຮົາຕ້ອງໄດ້ສ້າງເອງທັງໝົດເນາະ. ບາງຄັ້ງກະຫຼາຍໆສິ່ງຫຼາຍໆຢ່າງເນາະ ເຮົາກະຄິດຢາກເຮັດ ຢາກຫັ້ນຢາກນີ້ ແຕ່ແນວຄວາມຄິດຂອງຜູ້ຄົນທີ່ວ່າຢູ່ອ້ອມໆຂ້າງເຮົານະ ມັນບໍ່ເປັນຄືຈັ່ງທີ່ເຮົາຄິດ. ການທີ່ວ່າຊິເລີ່ມເຮັດຫັ້ນເຮັດນີ້ເນາະ ມັນກະເປັນສິ່ງທີ່ວ່າຂ້ອນຂ້າງຈະຍາກຫຼາຍເນາະ ໃນການທີ່ວ່າຊິເຮັດສິ່ງທີ່ມັນແຕກຕ່າງຈາກສິ່ງທີ່ຜູ້ເປັນພໍ່ເປັນແມ່ຂອງເຮົາເຄີຍເຮັດນະ ມັນຂ້ອນຂ້າງຊິຍາກຫຼາຍເນາະ. ທຸກສິ່ງທຸກຢ່າງກໍເລີຍຕ້ອງຄ່ອຍໆເປັນຄ່ອຍໆໄປເນາະ. ກະປະມານນີ້ເນາະ ສຳລັບ EP ນີ້ກະເນາະ ເປັນເລື່ອງລາວເນາະ ທີ່ຢາກຈະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ. ກະບ່າວດຳຄິດໄວ້ເນາະ ກໍຄືຕໍ່ຈາກນີ້ນະ ອີກປະມານ 9 ເດືອນ ຄືບ່າວດຳກໍຊິພະຍາຍາມຫາເລື່ອງມາເລົ່າໃຫ້ກັບບັນດາພໍ່ແມ່ພີ່ນ້ອງຟັງຈັ່ງຊີ້ທຸກມື້ທຸກມື້ເນາະ. ກະເປັນເລື່ອງທີ່ກ່ຽວກັບນະ ເລື່ອງລາວໃນຊີວິດຂອງພວກເຮົາ ຊ່ວງເວລາເນາະ ທີ່ຍັງເຫຼືອຢູ່ຂອງພວກເຮົາກັບການເຮັດງານໝ່ອງນີ້ເນາະ ສູ່ບັນດາພໍ່ແມ່ພີ່ນ້ອງໃຫ້ໄດ້ຊົມໄດ້ຟັງ. ໄປເຈີແມ່ນຫຍັງມາ ກໍຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງ ຮູ້ສຶກແນວໃດ ຄິດຢາກເຮັດຫຍັງ ກໍຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງຈັ່ງຊີ້ລະເນາະ. ກະປະມານນີ້ ສຳລັບ EP ນີ້ກະຕ້ອງຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ. ຂອບອົກຂອບໃຈ ຂອບບຸນຂອບຄຸນບັນດາພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ຄອຍຕິດຕາມໃຫ້ກຳລັງໃຈ ແລ້ວກະຄອຍສະໜັບສະໜູນມາໂດຍຕະຫຼອດເນາະ. ບາຍບາຍ.